ຊາດແຊບ ມັນໆດີ. ສະດວກສະບາຍເດ້ ເວລາເຮົາໄປໃສ ເຮົາໄດ້ກົດກິນເອງເລີຍເດ້ ບໍ່ໄດ້ໄປສົ່ງ. ແບຣນໜຶ່ງ ຜະລິດຕະພັນໜຶ່ງທີ່ຂ້ອຍເລືອກໃຊ້. ເຂັ້ມຂຸ້ນພໍກິນນະ ສົມກັບລາຄາ ກົດເງິນບັນຊີມັນກໍງ່າຍສະບາຍເດ້. ບາງເທື່ອມາແຕ່ບ້ານນອກ ເຂົາບໍ່ມີ QR code ເຂົາເອົາເງິນສົດຍັດໃສ່ ມັນກໍງ່າຍ. ມື້ນີ້ສີນວນຈະມາແນະນຳວິທີກົດດື່ມຕູ້ກາເຟ ໂດຍທີ່ວ່າເຮົາຈ່າຍຜ່ານຊ່ອງທາງ QR code ສະແກນ QR code ກ່ອນ. ຫຼັງຈາກທີ່ວ່າເຮົາສະແກນແລ້ວ ແລ້ວເຮົາກໍຈ່າຍເນາະ ເຮົາຈ່າຍ ຈາກເຮົາຈ່າຍປຶບ ມັນຈະໂຊ ຈ່າຍເງິນແລ້ວ ແລ້ວຕົວເລກມັນຈະໂຊຂຶ້ນມາໜ້າຈໍ. ເຮົາກໍສາມາດເລືອກລົດຊາດໄດ້ເລີຍ ເພາະວ່າມັນມີສາມລົດຊາດໃຫ້ເລືອກ ມັນຈະມີເອສເປຣສໂຊ ຄາປູຊິໂນ ໂກໂກ້ ເຊິ່ງວ່າຕອນນີ້ສີນວນຈະເລືອກເອົາໂກໂກ້. ຫຼັງຈາກເຮົາກົດປຶບ ຈອກມັນຈະຕົກລົງມາອັດຕະໂນມັດເລີຍ ປະມານ 10 ວິນາທີ ເຮົາກໍສາມາດຈັບຈອກຂຶ້ນມາດື່ມໄດ້ເລີຍ. ອັນນີ້ຈະເປັນລົດຊາດໂກໂກ້. ການກົດດື່ມຈາກຕູ້ກາເຟໂດຍທີ່ວ່າເຮົາໃຊ້ເງິນສົດ ເຮັດໃບເງິນຊື່ໆເນາະ ເຂົ້າໃນຊ່ອງປ້ອນເງິນໂຕນີ້ນີ້ເນາະ ເຮົາປ້ອນເທື່ອລະໃບນະ ໂອເຄເນາະ ປ້ອນເທື່ອລະໃບ. ຫຼັງຈາກທີ່ວ່າເຮົາປ້ອນເງິນເຂົ້າແລ້ວ ແລ້ວເຮົາກໍສາມາດເລືອກກົດເອົາລົດຊາດໄດ້ເລີຍເນາະ ເຊິ່ງວ່າມັນຈະມີສາມລົດຊາດໃຫ້ເຮົາເລືອກ ມັນຈະມີເອສເປຣສໂຊ ຄາປູຊິໂນ ໂກໂກ້. ຖ້າຜູ້ໃດທີ່ວ່າມັກລົດຊາດທີ່ອ້າວປຸກແດ່ໜ້ອຍ ເລືອກເອົາເອສເປຣສໂຊໄດ້ ຫຼືວ່າຖ້າຜູ້ໃດທີ່ວ່າບໍ່ມັກລົດຊາດປຸກປານໃດ ມັກມັນກົມກ່ອມ ແມ່ນແນະນຳເອົາຄາປູຊິໂນ. ເດັກນ້ອຍ ຫຼືວ່າຜູ້ໃດທີ່ວ່າບໍ່ກິນກາເຟເລີຍ ບໍ່ມັກກິນກາເຟເລີຍ ກໍນຳເລືອກເອົາລົດຊາດໂກໂກ້ໄດ້ ເລືອກເອົາລົດຊາດຄາປູຊິໂນ. ເຮົາເນັ້ນກົດເອົາ ແລ້ວຈອກມັນຈະຕົກລົງມາອັດຕະໂນມັດ ໃຊ້ເວລາປະມານ 10 ວິນາທີ ຈັບຈອກມາດື່ມໄດ້ເລີຍເນາະ. ອັນນີ້ຈະເປັນໜ້າຕາລົດຊາດກາເຟຂອງເຮົາເນາະ ສາມາດດື່ມໄດ້ທັນທີເລີຍ ເພາະວ່າພວກເຮົາປັບອຸນຫະພູມມາໃຫ້ພໍດີ. ຍັງວ່າຈະໄດ້ ລົດຊາດແຊບ ມັນໆດີ ສະດວກສະບາຍ. ມີໃຜອັນນັ້ນ ແລ້ວກະມື້ໜ້າມາແວ່ສະໜາມບິນ ມາແວ່ກິນເດີ ກັບອັນທີ່ວ່າແບບເຮົານັ່ງດົນໆ ເຮົາເຫງົານອນ ແລ້ວພໍອອກມາກິນ. ມື້ໜ້າໄປຂະຫຍາຍອັນບ້ານຂ້ອຍເດີ ຢູ່ແຖວເວີນຄຳເດີ. ມັກກິນລົດຊາດໂຕໃດ? ເອສເປຣສໂຊຫຼາຍກວ່າ. ໂອ້ ມັກເອສເປຣສໂຊຫຼາຍກວ່າແມ່ນບໍ່? ແມ່ນ. ໂອເຄ. ຫອມ ມັນເຂັ້ມຂຸ້ນດີ. ຫຼາຍສາຂາແບບທົ່ວປະເທດ ດີບໍ່? ດີໆ ເພາະວ່າມັນສະດວກສະບາຍເດ້ ເວລາເຮົາໄປໃສ ເຮົາໄດ້ກົດກິນເອງເລີຍເດ້ ບໍ່ໄດ້ໄປສົ່ງ ບໍ່ໄດ້ລໍຖ້ານະ ເຮົາກໍເອົາເງິນໃສ່ແລ້ວກໍໄດ້ກິນເລີຍເດ້. ແລ້ວການໃຊ້ງານເດ້? ໂອ້ ໂອເຄ ສະດວກດີ ແຕ່ວ່າ QR ອີ່ຫຍັງລະ ມັນທັນສະໄໝແລ້ວ. ຕໍ່ໄປເນາະ ຖ້າວ່າມັນມີຝາແບບນີ້ເດ້ ມີຝາ ຫອມໆຢູ່ຕະຫຼອດເນາະ ນ້ຳມັນກໍເຟືອດອອກ. ລົດຊາດນີ້ແຊບຫຼາຍ ເພາະວ່າຂອງຄາປູຊິໂນແມ່ນຂ້າພະເຈົ້ານີ້ມັກແຕ່ໃດມາ ເພາະວ່າມັນນຸ້ມ ມັນມີຄຣີມ ເຄີຍກິນແມ່ນລົດນີ້ຕະຫຼອດເນາະ. ແບຣນໜຶ່ງ ຜະລິດຕະພັນໜຶ່ງທີ່ຂ້ອຍເລືອກໃຊ້ເລີຍ. ການໃຊ້ງານເດ້ ອ້າຍເປັນແນວໃດ? ເລື່ອງການໃຊ້ງານສະດວກ ແມ່ນບໍ່? ວ່ອງໄວ ຕື່ມເງິນກໍໄດ້ ໃສ່ໃນປ່ອງນັ້ນເນາະ ໂດຍ ເຮົາຊິສະແກນເອົາກໍໄດ້ ແບບງ່າຍໆ ສະບາຍ. ແຊບ ມັນ ເພາະວ່າມັນເປັນລົດຊາດທົ່ວໄປ ທີ່ຄືວ່າເຂັ້ມຂຸ້ນພໍກິນ ສົມກັບລາຄາ. ອອກມາແລ້ວມາຕັ້ງຢູ່ນີ້ ມັນກໍຄວາມສະດວກເໝາະສົມ ທີ່ວ່າຄົນເຈັບມາໃຊ້ບໍລິການຄ່ຳຄືນ ເຖິງວ່າເດັກຫຼັບຄ່ຳນອນກໍດີ ເຝົ້າປ່ວຍຫຍັງ ເຮົາມາກົດນີ້ມັນກໍງ່າຍ ໃຫ້ຄວາມສະດວກຂອງໂຮງໝໍ. ອອກມາລູກຄ້າບໍລິການກໍບໍ່ໄດ້ຖ້າເຈົ້າຂອງມາເປີດຕູ້ອີກ ກົດງ່າຍເລີຍ ຕາມນີ້ເລີຍນະຄັບ. ຖ້າວ່າພວກເຮົາຈັດໂປແບບນີ້ເລື້ອຍໆ ມັກບໍ່? ໂອ້ ມັກ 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 ສຸດຍອດໃນສັງຄົມເລີຍ ກໍຖືວ່າເປັນກາເຟຍອດນິຍົມຂອງບໍລິສັດເດ້ ຈະຊົມເຊີຍ. ສົມມຸດວ່າພວກເຮົາຂະຫຍາຍໄປຫຼາຍໆສາຂານີ້ ຄິດວ່າໂອເຄບໍ່ອ້າຍ? ໂອ້ ຖືວ່າໂອເຄ ສັງຄົມເຂົາກໍຍອມຮັບ ເພາະວ່າມັນຄວາມສະດວກສະບາຍດີ ຄ່ຳຄືນ ທີ່ວ່າຖືກມາສຸກເສີນໄປໂຮງງານ ໂຮງໝໍ ຖືວ່າແຕ່ລະບໍລິການຫັ້ນນະ ແຕ່ລະຢ່າງໆ ມັນຄວາມສະດວກໃຫ້ທີ່ວ່າເຂົາຊົມໃຊ້ບໍລິການ ຕະຫຼອດ 24 ຊົ່ວໂມງເນາະ. ແມ່ນໆໆ ບໍ່ໄດ້ໄປຫານ້ຳຮ້ອນ ບໍ່ໄດ້ໄປຊອກຫາຈອກອີກ ກົດບາດດຽວກໍຖືວ່າເຕີມຫົວໃຈເລີຍໂລດ. ໂອ້ ເລື່ອງການໃຊ້ງານເດອ້າຍ? ໂອ້ ສະດວກທັງສອງຮ້ານເລີຍ ຜູ້ມີເງິນສົດ ເງິນບັນຊີ ມັນກໍງ່າຍສະບາຍເລີຍ ເພາະວ່າສອງວິທີເພື່ອໃຫ້ມັນຖືກເໝາະສົມກັບລູກຄ້າທີ່ມາໃຊ້ບໍລິການເລີຍ. ໂອເຄ ບາງເທື່ອມາແຕ່ບ້ານນອກ ເຂົາບໍ່ມີ QR code ເຂົາເອົາເງິນສົດຍັດໃສ່ ມັນກໍງ່າຍ. ຄືວ່າໃຊ້ບໍລິການໃຫ້ຄວາມສະດວກທຸກຢ່າງກັບລູກຄ້າເລີຍ ກໍຖືວ່າຍິນດີສຸດໆແລ້ວ. ຄືຣີວິວຂອງລູກຄ້າ ຖ້າຜູ້ໃດສົນໃຈແຟຣນໄຊສ໌ຕູ້ກົດກາເຟອັດຕະໂນມັດ 24 ຊົ່ວໂມງ ເຊິ່ງວ່າສີນວນກຳລັງເປີດ ແລ້ວກໍກຳລັງຂະຫຍາຍຢູ່ນະຕອນນີ້ ອັບເດດທຸກຢ່າງແລ້ວ ບໍ່ວ່າຈະເປັນລະບົບຊ່ອງທາງເງິນສົດ ແລະ ລະບົບເພເມັນຊ່ອງທາງ QR code ມາຈ່າຍຜ່ານຊ່ອງທາງທຸກໆທະນາຄານ ລູກຄ້າສາມາດກົດດື່ມໃຊ້ສະດວກສະບາຍເນາະ. ດັ່ງນັ້ນພວກເຮົາກໍຍັງມີ R&D ທີ່ຄອຍວິໄຈລົດຊາດໃໝ່ໆຕະຫຼອດເວລາ. ຕອນເປີດອີກສາຂາໃໝ່ໄວໆນີ້ເນາະ ອີກ 18 ສາຂາ ເສີມຂະຫຍາຍໄປທົ່ວປະເທດ. ຖ້າສົມມຸດວ່າໃຜສົນໃຈເນາະ ກໍສາມາດທັກມາອິນບັອກຫາທາງແອດມິນໄດ້ ເຊິ່ງແອດມິນຈະຕັ້ງຄຳຖາມເນາະ ລອງສອບຖາມເບິ່ງວ່າ ໂອເຄ ເຮົາເໝາະສົມທີ່ຈະເປັນພາດເນີກັນບໍ່? ຖ້າສົມມຸດວ່າເໝາະສົມຈັ່ງໃດແນວໃດ ແອດມິນກໍຈະນັດມາໃຫ້ສີນວນ ແລະ ຫຼັງຈາກນັ້ນພວກເຮົາຈະມາລົມລາຍລະອຽດກັນອີກຕື່ມ.